ອີກບັດໜຶ່ງພີ່ນ້ອງ ສານໄຊ ບໍ່ຢູ່ພີ່ນ້ອງ ງຽບພີ່ນ້ອງ ພີ່ນ້ອງ ມີໂຕໝາເຝົ້າເຮືອນນີ້ພີ່ນ້ອງ ພຸ້ນ ເຈົ້າຂອງເຂົາເຈົ້າກໍໜີເບິດທ່ານຜູ້ຊົມເອີຍ. ສ່ວນຫຼາຍໜ້າຈະແມ່ນໄປໄຮ່ໄປສວນທ່ານຜູ້ຊົມເອີຍ. ໜ້າຈະມີຄົນຢູ່ພີ່ນ້ອງ ແຕ່ວ່າເວລາເຮົາຂີ່ລົດມາ ຫຼືວ່າຂີ່ລົດກາຍ ເຂົາເຈົ້າກໍໄດ້ມາຫຼີກມາຊ່ອນໂຕຫັ້ນແຫຼະພີ່ນ້ອງ ບໍ່ໃຫ້ເຮົາ ຫຼາຍລູກ ມາເກັບຫຼາຍມື້ແລ້ວ ມີຄົນໄປສົ່ງ ໂອ້ ຊິອຶດອີສັງ ໃຜກໍຍາດເອົາ ໃຜກໍຍາດເອົາ ຍາດບໍ່ແມ່ນຍາດແນວໃດ ບໍ່ແມ່ນຫາຍຫ້ອງກັນບໍ່ ແຕ່ວ່າຢາກໄດ້ ອັນນີ້ກໍວ່າ ຂ້ອຍໄດ້ເດີ ຂ້ອຍເທົ່ານີ້ຄົນ ຂ້ອຍເທົ່ານີ້ຄົນ ເພິ່ນວ່າແນວນັ້ນ ກໍເອີ້ນຍາດ ບໍ່ແມ່ນເພິ່ນ ມັນຍາດຮ້າຍແຮງບໍ່ ແບບວ່າຢາກໄດ້ ຢາກອັນນີ້ຊື່ໆເນາະ ມັນຂໍກັນ ປັນກັນຄົນນັ້ນນະ ເຕັມລົດ ມື້ນີ້ມັນໄປຄູ່ມື້ນັ້ນແຫຼະ ແຕ່ເຊົ້າ ແຕ່ເດິກເລີຍ ໂອ້ ແຕ່ເດິກບໍ່ແມ່ ໄປສົ່ງຢູ່ຫັ້ນ ມື້ນີ້ເພິ່ນເມືອແລ້ວແຫຼະ ຄົນເຈົ້າຂອງລົດນັ້ນນະ ມາແລງນະເພິ່ນມາເອົາ ແລ້ວກໍຕອນເຊົ້າເພິ່ນ ຕອນແລງມາສົ່ງ ຕອນເຊົ້າມາເອົາ ຕອນແລງກໍມາເອົາ ຕອນເຊົ້າກໍມາສົ່ງ ໂອ້ ສົ່ງແລ້ວກໍເມືອ ອັນນັ້ນລູກຖາມແດ່ ແມ່ນີ້ຢູ່ນີ້ເລີຍບໍ່ແມ່ ຫຼືວ່າໄດ້ເມືອບ້ານເມືອເມືອງ ບ້ານອັນນັ້ນຢູ່ໃສ? ມາໃໝ່ລູກ ມາໃໝ່ ເມືອ ແບບວ່າບ້ານປະຈຳອີ່ຫຼີ ແບບວ່າບ້ານຢູ່ອີ່ຫຼີຢູ່ໃສແມ່? ຢູ່ບ້ານ ບ້ານໃດ? ບ້ານກໍເອີ້ນລວມນະ ພັດທະນາ ກໍບ້ານພູໄຊ ໂອ້ ບ້ານພັດທະນາ ບ້ານພູໄຊ ບ້ານເຮົາເກີດອອກນີ້ກໍບ້ານເກີດເພິ່ນວ່ານະ ບ້ານເກີດ ເມືອງຢູ່ອີ່ຫຼີນີ້ ບໍ່ພັດທະນາແຕ່ຜ່ານມານະ ແລ້ວກໍບ້ານກົງນາໃຫຍ່ ອໍ ຢູ່ປ່າຢູ່ດົງແຫຼະເນາະແມ່ເນາະ ບໍ່ ບ້ານກົງນາໃຫຍ່ກໍບ້ານກົງນາໃຫຍ່ອີ່ຫຼີ ບ້ານໃຫຍ່ບໍ່? ຄັນເຮົາກໍລົງຢູ່ນີ້ພັດທະນາເດ້ ລັດຖະບານໃຫ້ໄປພັດທະນາ ໝົດທຸກຄົນນັ້ນນະ ລວມໆ ບ້ານໃດ ບ້ານໃດກໍໄປ ໄປຢູ່ບ່ອນຫັ້ນເນາະ ຕາມລັດຖະບານໃຫ້ ຄັນແຕ່ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍ ນ້ອຍບ່າວລາວພີ່ນ້ອງ. ມື້ນີ້ກະຊິໄດ້ມີໂອກາດອອກມາ ອອກເດີນທາງ ຫຼືວ່າອອກມາສຳຜັດພາບບັນຍາກາດພາຍນອກພີ່ນ້ອງ ພາບບັນຍາກາດຢູ່ທາງເຂດພູດອຍພີ່ນ້ອງ ເມືອງສານໄຊ ກະຊິໄດ້ອອກເດີນທາງກັບທີມງານ ບົວເງິນບ່າວລາວພີ່ນ້ອງເອີຍ. ກະມື້ນີ້ກະເປັນໂອກາດດີພີ່ນ້ອງເອີຍ ທີ່ນ້ອຍບ່າວລາວໃຕ້ຈະໄດ້ອອກເດີນທາງ ຫຼືວ່າອອກຈາກບ້ານຈາກເມືອງ ໄດ້ມາເບິ່ງ ເປີດຫູເປີດຕາ ພາບບັນຍາກາດພາຍນອກແຫຼະພີ່ນ້ອງເອີຍ. ຫຼາຍຜາຫຼາຍປີເຕີບພີ່ນ້ອງເອີຍ ບໍ່ໄດ້ໄປຢ້ຽມຢາມຖາມຂ່າວທາງເຂດອື່ນ ບ້ານອື່ນ ທ່ານຜູ້ຊົມເອີຍ. ມື້ນີ້ກະຊິໄດ້ລຸ້ນເບິ່ງພີ່ນ້ອງເອີຍ ວ່າພາບບັນຍາກາດທາງນັ້ນຈະເປັນຈັ່ງໃດ ທ່ານຜູ້ຊົມ. ກໍຝາກເຂົ້າມາຕິດຕາມຮັບຊົມແດ່ເດີພີ່ນ້ອງເອີຍ ຊ່ອງນ້ອຍບ່າວລາວພີ່ນ້ອງເອີຍ. ກະເປັນມືໃໝ່ພີ່ນ້ອງເອີຍ ກຳລັງສ້າງກຳລັງສາພີ່ນ້ອງເອີຍ. ຝາກ FC ທາງພາຍໃນ ແລະ ຕ່າງປະເທດພີ່ນ້ອງ ຝາກເຂົ້າມາເປັນກຳລັງອົກກຳລັງໃຈໃຫ້ແດ່ເດີພີ່ນ້ອງເອີຍ. ໄປພີ່ນ້ອງເອີຍ ວ່າບັນຍາກາດວ່າຈະເປັນຈັ່ງໃດ ກໍຝາກເຂົ້າມາຕິດຕາມຮັບຊົມ ມາຕິດຕາມຕໍ່ໄປພີ່ນ້ອງເອີຍ ວ່າຈະເປັນແນວໃດພີ່ນ້ອງເອີຍ. ຕອນນີ້ກໍໄປກຽມອອກເດີນທາງ ທ່ານຜູ້ຊົມເອີຍ ຊິໄປນັດໄປຫາເຈີກັນກັບບ່າວບົວເງິນຢູ່ກາງທາງພີ່ນ້ອງເອີຍ. ເພິ່ນກໍໄດ້ແຊັດມາແລ້ວ ເພິ່ນໄດ້ຖ້າຢູ່ທາງໜ້າພີ່ນ້ອງເອີຍ ປາຍທາງ. ໄປກັນເລີຍພີ່ນ້ອງເອີຍ. ບໍ່ຮູ້ວ່າເງິນບ່າວລາວເພິ່ນຖ້າຢູ່ໃສ ທ່ານຜູ້ຊົມເອີຍ. ຕອນນີ້ຍັງບໍ່ທັນເຫັນເພິ່ນຢູ່ໃສ ຊິວ່າຖ້າຢູ່ຮຽນດ້ວຍພີ່ນ້ອງເອີຍ. ແຕ່ຍັງບໍ່ທັນເຫັນເພິ່ນເທື່ອພີ່ນ້ອງເອີຍ ຫຼືວ່າເພິ່ນຍັງບໍ່ທັນມາ ຫຼືບໍ່ ທ່ານຜູ້ຊົມ. ຽນອຸດົມສົມບູນບ້ານຕວຍ ພີ່ນ້ອງເອີຍ. ບ່ອນໃດເນາະບັດນີ້ ຊິລອງແຊັດຖາມເພິ່ນ ພີ່ນ້ອງເອີຍ. ຂີ່ລົດຜ່ານ ພີ່ນ້ອງເອີຍ ບັນຍາກາດໃໝ່ ພີ່ນ້ອງ ມາເປີດຫູເປີດຕາໃໝ່ ລອງເດີນທາງກັບພວກກັນບ່າວລາວອີກຄັ້ງໜຶ່ງ ພີ່ນ້ອງເອີຍ. ໜ້າຈະໄດ້ເປັນປີແລ້ວ ພີ່ນ້ອງເອີຍ ທີ່ບໍ່ໄດ້ເດີນທາງໄປນຳກັນ ພີ່ນ້ອງເອີຍ ເພາະວ່າມັນບໍ່ລາວໃຕ້ກັນ ຢູ່ຄົນລະມຸມ ພີ່ນ້ອງເອີຍ. ຈະໄດ້ ເຂົ້າມານຳ ມີຄົບເນາະ ມີນ້ຳ ມີໃນ ມີສູ ຊາ ເລີຍ ມີຂອງຝາກຂອງຕ້ອນເລັກໆນ້ອຍໆໃຫ້ເດັກນ້ອຍ. ອັນນີ້ຈະເປັນບ້ານແກ້ງໃຫຍ່ ພີ່ນ້ອງເອີຍ ບ້ານແກ້ງໃຫຍ່ ກະຕາມແຄມແມ່ນ້ຳເອີແມ່ ເສັ້ນທາງ 18B ພີ່ນ້ອງເອີຍ. ເປັນຈຸດໜຶ່ງ ພີ່ນ້ອງເອີຍ ທາງນີ້ຈະເປັນພູພະນົມ ພີ່ນ້ອງເອີຍ ພູພະນົມກໍມີວັດ ມີວາອາຮາມ ພີ່ນ້ອງເອີຍ ແຕ່ໜ້າຈະບໍ່ອັນນັ້ນປານໃດ ພີ່ນ້ອງເອີຍ ເປັນເຂດນອກນາ ເຂດນີ້ອາໄສໄດ້ແຕ່ບໍ່ຫຼວງບໍ່ຫຼາຍ. ບໍ່ເງິນເວົ້າລາວຄືເກົ່າ ບ້ານໃຫຍ່ ພີ່ນ້ອງ ບ້ານໃຫຍ່ ຫຼາຍພໍສົມຄວນ ໃນຊ່ວງທາງນີ້ແມ່ນມີໜ້ອຍເນາະ ຊ່ວຍມີບໍ່ຫຼາຍ ຮຽນນີ້ສຸດ ທາງນັ້ນຈະເປັນວັດເດີ ພີ່ນ້ອງ ພູພະນົມ. ກະຍັງບໍ່ທັນຮູ້ຈຸດໝາຍປາຍທາງ ພີ່ນ້ອງ ມື້ນີ້ວ່າຈະເດີນທາງໄປຮອດໃສ ພີ່ນ້ອງ ກະລໍຖ້າລຸ້ນເບິ່ງນຳກັນ ພີ່ນ້ອງເອີຍ ເພາະວ່າ ຄົງຈະແຈ້ງນຳພວກເພິ່ນບໍ່ລາວ ວ່າຈະພາໄປຮອດໃສ ທາງໃດ ຊິໄດ້ລໍລຸ້ນເບິ່ງ ພີ່ນ້ອງ ໄປນຳກັນ ໄປນຳເພິ່ນ ພາຮອດໃສໄປຮອດນັ້ນ ພີ່ນ້ອງ. ອັນນີ້ກໍຈະເປັນໂຮງງານເຕົາຖ່ານ. ອາກາດດີຄັກທ່ານຜູ້ຊົມເອີຍ ມື້ນີ້ຮູ້ສຶກວ່າທ້ອງຟ້າມີໝອກມີເມກຈັກໜ້ອຍ ພີ່ນ້ອງເອີຍ ສວຍງາມ ພີ່ນ້ອງເອີຍ. ປາດ ພີ່ນ້ອງເອີຍ ຍ ໄດ້ມາພໍ້ອີກ 2 ປີພີ່ນ້ອງເອີຍ 2 ປີຈຶ່ງໄດ້ມາອີກປີນີ້ ພູດອຍທ່ານຜູ້ຊົມເອີຍ. ໄດ້ມາເທື່ອພີ່ນ້ອງ ມາສຳຜັດກັບພາບບັນຍາກາດເຂດພູດອຍອີກເທື່ອໜຶ່ງພີ່ນ້ອງ. ຫຼັງຈາກມື້ນີ້ກໍບໍ່ຮູ້ວ່າມື້ໃດຊິໄດ້ໄປອີກພີ່ນ້ອງ. ເຂດນີ້ເດ້ ມີຄົນໜຶ່ງພີ່ນ້ອງ ສານໄຊ ພີ່ນ້ອງ ແຕ່ວ່າບໍ່ຢູ່ພີ່ນ້ອງ ງຽບພີ່ນ້ອງ. ແຖວນີ້ບໍ່ມີຄົນເນາະ ບໍ່ມີຄົນເນາະ. ພີ່ນ້ອງ ເພິ່ນອອກໄປໃສ? ມີໂຕໝາເຝົ້າເຮືອນອີກພີ່ນ້ອງ ພຸ້ນ. ມາຮອດເຖິງທາງ ກ່ອນເຮົາຊິເຂົ້າສູ່ເຂດພູດອຍເທິງພູສູງ ຮອດຈະເລີນໄຊ ກະແຕ່ກ່ອນບ່ອນນີ້ມີຮ້ານຄ້າຂາຍເຄື່ອງເດ້ ຢູ່ລະຫວ່າງທາງເຮົາຊິຂຶ້ນພູ. ກະມາເຫັນ ແຕ່ກ່ອນເຮົາເຄີຍມານີ້ ຜ່ານໄປ ຈະບໍ່ຄ່ອຍມີຊາວບ້ານເພິ່ນຢູ່ບ້ານຢູ່ຊ່ອງຄັບພີ່ນ້ອງ. ໜ້າຈະໄປວຽກໄປງານເບິດຊ່ວງນີ້. ເອີຍເນາະ ພີ່ນ້ອງ ພຸ້ນ ທາງນີ້ມີສຽງນ້ຳໄຫຼຢູ່ຕິດດິນທຳມະຊາດ ສວຍງາມ. ໜ້າຈະແມ່ນນ້ຳປ່າພີ່ນ້ອງ ນ້ຳປ່າທີ່ໄຫຼມາພີ່ນ້ອງ. ຄົນຢູ່ເນາະ ຊາວບ້ານທີ່ເຂົາເຈົ້າມາອາໄສ ກໍເບິ່ງພີ່ນ້ອງ ພຸ້ນ ໝານ້ອຍເຝົ້າເຮືອນພີ່ນ້ອງ. ເຈົ້າຂອງເຂົາເຈົ້າກໍໜີເບິດທ່ານຜູ້ຊົມເອີຍ. ສ່ວນຫຼາຍໜ້າຈະແມ່ນໄປໄຮ່ໄປສວນທ່ານຜູ້ຊົມເອີຍ ເພາະວ່າຊ່ວງນີ້ກໍຊ່ວງເກັບກູ້ມັນຕົ້ນພີ່ນ້ອງເອີຍ. ກໍຄືທີ່ເບິ່ງພີ່ນ້ອງ ຝຸງຄົນກໍບໍ່ຄ່ອຍເຫັນພີ່ນ້ອງ ບໍ່ມີພີ່ນ້ອງເອີຍ. ໂອ້ ເຮືອນນັ້ນໜ້າຈະມີຄົນຢູ່ພີ່ນ້ອງ ແຕ່ວ່າເວລາເຮົາຂີ່ລົດມາ ຫຼືວ່າຂີ່ລົດກາຍ ເຂົາເຈົ້າກໍໄດ້ມາລີ້ມາຊ່ອນໂຕຫັ້ນແຫຼະພີ່ນ້ອງ ບໍ່ໃຫ້ເຮົາເຫັນພີ່ນ້ອງ ພຸ້ນ. ພີ້ແຫຼະພີ່ນ້ອງ ກະຖືວ່າເຮືອນນັ້ນຫຼັງນັ້ນໜ້າຈະມີຄົນຢູ່ພີ່ນ້ອງ ແຕ່ວ່າເຂົາເຈົ້າກະແບບວ່າໄດ້ຍິນສຽງຄົນມາຍ່າງ ຫຼືວ່າຄົນຂີ່ລົດກາຍພີ່ນ້ອງ ເຂົາເຈົ້າກະໄດ້ຊ່ອນໂຕໄວ້ພີ່ນ້ອງ ຫຼືວ່າບໍ່ໃຫ້ເຫັນໂຕຫັ້ນແຫຼະພີ່ນ້ອງ. ເຮົາກະບໍ່ກ້າເຂົ້າໄປພີ່ນ້ອງ ເພາະວ່າຢ້ານບ້ານເມືອງເຮືອນເຂົາເຈົ້າກະມີຮີດມີຄອງພີ່ນ້ອງ. ຄືທີ່ເຫັນພີ່ນ້ອງ ເຂົາເຈົ້າກໍລ້ອມຮົ້ວອ້ອມຮອບບ້ານເລີຍພີ່ນ້ອງ. ອັນນີ້ກໍເປັນບ້ານຫຼັງເລັກໆ ບ້ານນ້ອຍພີ່ນ້ອງ. ກິນຂະໜົມບໍ່? ໜ້າຈະມີສອງສາມຄົນ. ໄດ້ເອົາມາຢູ່. ເອົາໃຫ້ແມ່ຕູ້ເພິ່ນແດ່. ຢູ່ບ້ານຜູ້ດຽວ. ໃນບ້ານນີ້ເຫຼືອແຕ່ແມ່ຜູ້ດຽວນະຢູ່ເຮືອນ. ເພິ່ນມາເກັບອັນນັ້ນ. ເກັບມັນຕົ້ນບໍ່? ບໍ່. ກາເຟ? ບໍ່. ຈັກອີສັງ ຮຳບໍ່? ເອົາ ຂີ້ຮຳບໍ່? ໄປເກັບ ຜູ້ລະກໍຂຸດມັນຕົ້ນ ຜູ້ລະໄປເກັບ. ເອົ້າ ລົດໄປສົ່ງເດ້. ໂອ້ ຮອດອີສັງນະ ຮອດນ້ຳ ມັນເຮັດຂົວນັ້ນນະ ພູນ ບໍ່ແມ່ນນ້ຳປ່າເດ້. ໂອ້ ນ້ຳປູນຢູ່ເໜືອອີກ. ນ້ຳຕະຫວາຍນະ ມັນເອີ້ນນ້ຳຕະຫວາຍ ມັນເຮັດຂົວອັນໜຶ່ງ. ຢູ່ຫັ້ນ ຢູ່ນຳຕາວາຍນັ້ນນະ. ຢູ່ຫັ້ນໄປເກັບ ໂອ້ຍ ຫ້າມລະຫຼາຍລູກ. ມາເກັບຫຼາຍມື້ແລ້ວ. ມີຄົນໄປສົ່ງ ໂອ້ ຊິອຶດອີສັງ ໃຜກໍຍາດເອົາ ໃຜກໍຍາດເອົາ. ຍາດບໍ່ແມ່ນຍາດແນວໃດ ບໍ່ແມ່ນໃຫ້ຫ້ອງກັນບໍ່. ແຕ່ວ່າຢາກໄດ້ ອັນນີ້ກໍວ່າ ຂ້ອຍໄດ້ເດີ ຂ້ອຍເທົ່ານີ້ຄົນ ຂ້ອຍເທົ່ານີ້ຄົນ ເພິ່ນວ່າແນວນີ້ ກໍເອີ້ນຍາດມັນ. ບໍ່ແມ່ນເພິ່ນ ມັນຍາດຮ້າຍແຮງບໍ່. ແບບວ່າຢາກໄດ້ ຢາກອັນນີ້ຊື່ໆເນາະ. ມັນຂໍກັນ ປັນກັນຄົນນັ້ນນະ. ເຕັມລົດ ມື້ນີ້ມັນໄປຄູ່ມື້ນີ້ແຫຼະ ແຕ່ເຊົ້າ ແຕ່ເດິກເລີຍ. ໂອ້ ແຕ່ເດິກບໍ່ແມ່? ໄປສົ່ງຢູ່ຫັ້ນ. ອັນນີ້ເພິ່ນເມືອແລ້ວແຫຼະ ຄົນເຈົ້າຂອງລົດນີ້ນະ. ມາແລງນີ້ເພິ່ນມາເອົາ ແລ້ວກໍຕອນເຊົ້າເພິ່ນ ຕອນແລງມາສົ່ງ ຕອນເຊົ້າມາເອົາ. ຕອນແລງກໍມາເອົາ. ໂອ້. ຕອນເຊົ້າກໍມາສົ່ງ. ໂອ້. ສົ່ງແລ້ວກໍເມືອບ້ານ. ເມືອເຮັດວຽກອັນນັ້ນອັນນີ້ກໍບໍ່ອຶດລູກ. ໂດຍ ໂດຍ ໂດຍ. ລົດໄປສົ່ງເກັບຫ້ຳນີ້ກໍສອງຄັນ. ໂອ້ຍ ເຕັມໆເດ້ ເພິ່ນມີຫ້ຳ ຄົນຫຼາຍໆເດ້. ຄົນເດັກນ້ອຍກໍ. ອັນນັ້ນລູກຖາມແດ່ ແມ່ນີ້ຢູ່ນີ້ເລີຍບໍ່ແມ່ ຫຼືວ່າໄດ້ເມືອບ້ານເມືອເມືອງ? ບ້ານອັນນັ້ນຢູ່ໃສ? ມາໃໝ່ລູກ. ມາໃໝ່. ເມືອ ແບບວ່າບ້ານປະຈຳອີ່ຫຼີ ແບບວ່າບ້ານຢູ່ອີ່ຫຼີຢູ່ໃສແມ່? ຢູ່ບ້ານ ຢູ່ບ້ານ ບ້ານໃດ? ບ້ານກໍເອີ້ນລວມໃນພັດທະນາ ກໍບ້ານພູໄຊ. ໂອ້ ບ້ານພັດທະນາ ບ້ານພູໄຊ. ຄັນບ້ານເຮົາເກີດອອກນີ້ກໍບ້ານເກີດເພິ່ນວ່ານະ. ບ້ານເກີດ ເມືອງຢູ່ອີ່ຫຼີນີ້ ບໍ່ພັດທະນາແຕ່ຜ່ານມານະ. ແລ້ວກໍບ້ານກອງນາໃຫຍ່. ອໍ ຢູ່ປ່າຢູ່ດົງແຫຼະເນາະແມ່ເນາະ. ວ້າວ ບ້ານກອງນາໃຫຍ່ກໍບ້ານກອງນາໃຫຍ່ອີ່ຫຼີ. ບ້ານໃຫຍ່ບໍ່? ຄັນເຮົາກໍລົງຢູ່ນີ້ພັດທະນາເດ້. ລັດຖະບານໃຫ້ໄປພັດທະນາ ໝົດທຸກຄົນນັ້ນນະ. ລວມໆ ບ້ານໃດ ບ້ານໃດກໍໄປ ໄປຢູ່ບ່ອນຫັ້ນເນາະ ຕາມລັດຖະບານໃຫ້. ຄັນແຕ່ກ່ອນນີ້ ບ້ານຂ້ອຍ ບ້ານເກີດ ເມືອງຢູ່ໃນບ້ານກອງນາໃຫຍ່. ກອງນານ້ອຍກໍມີ. ໂອ້ ກອງນານ້ອຍນີ້ກໍນ້ອຍລະບ້ານເພິ່ນ. ກອງນາອັນໃຫຍ່ນີ້ກໍເອີ້ນກອງນາໃຫຍ່ນະ ໃຫຍ່ລະ ໃຫຍ່ ຈັກເທົ່າໃດຫຼັງເຮືອນ. ໂອ້ ບ້ານກອງນານ້ອຍນີ້ ຊຸດໃດນີ້ 10 ຫຼັງເຮືອນ 20 ຫຼັງເຮືອນ. ໂອ້ ກອງນາໃຫຍ່ນະກວ່າອັນນັ້ນ ຈັກໄດ້ 100 100 ຄອບຄົວ. 100 ຫຼັງເຮືອນນະ. 100 ຫຼັງຄາເຮືອນເນາະ. ແລ້ວກໍເອີ້ນກອງນາໃຫຍ່. ໂດຍ ບໍ່ແມ່ນໂຕນີ້ເອີ້ນລັດຖະບານແລ້ວ. ລັດຖະບານຕັ້ງຊື່ໃຫ້ເນາະ. ຄືລອງຕາມເດ້ ເພິ່ນເອີ້ນບ້ານພູໄຊຫຼາຍບ້ານ. ແມ່ນ ບ້ານດັກສູດ ປາກເປ ບ້ານກອງນາໃຫຍ່ ບ້ານກອງນານ້ອຍ ດັກເກີ ກໍລວມບ້ານພູໄຊ. ເປັນລວມບ້ານພູໄຊເນາະ. ໂດຍ ໂດຍ ແນວນັ້ນລູກ. ຂອບໃຈແມ່ ຂອບໃຈຫຼາຍ. ເຈົ້າຊິໄປໄຫວ້ຕິ ອີ່ຕົນແມ່ແດ່. ແມ່ຢ້ານບໍ່? ບໍ່ແມ່ນ ຢາກຊິໄປໄຫວ້ ເພາະວ່າເຢັນແມ່ນັ້ນນະ. ເອົາກິນນ້ຳກິນໃນໂລດຕິ ເພິ່ນຢາກ ໂອ້ ເຮົາບໍ່ຕັກລູກເຈັບເພິ່ນ ເຮົາບໍ່ກິນເຂົ້າ ອັນນີ້ກິນນ້ຳ ຕົ້ມນ້ຳອັນນັ້ນ ກໍໄດ້. ແລ້ວກໍກິນ. ຂອບໃຈແມ່. ຢາກຊິກິນ ຊິຄຸຍເດ້. ຄັນວ່າບໍ່ກະດຽດ ບໍ່ກະດຽດ. ອັນນີ້ພີ່ນ້ອງ ອັນນີ້ກໍເປັນນ້ຳມາແຕ່ພູ ມານ້ຳອອກບໍ່ເນາະ. ສະບາຍ ນ້ຳແຕ່ພູ ໂອ້ ໄກເດ້ລູກ. ເຢັນເດ້ເນາະ. ຄັນວ່ານີ້ ຂອງຂ້າມກະໜຸນເດ້. ແຕ່ກ່ອນຂ້ອຍບໍ່ທັນເຮັດ ກໍຢູ່ນີ້ ຢູ່ທາງນີ້ ນີ້ຜູ້ໃດກໍເຮັດ ຜູ້ໃດກໍເຮັດ ເຮົາກໍຢູ່ ບໍ່ເຫຼືອສັງດອກ ມີແຕ່ໝູໂຕດຽວ. ໂດຍ ໂດຍ ໄກ່ໂຕດຽວເທົ່ານັ້ນແຫຼະ ເຮັດໄຮ່ເຮັດນາຢູ່ກໍໄກເດ້. ແມ່ນແຫຼະ ເມືອນອນຢູ່ນີ້. ຍ່າງເອົາໄອ້ເນາະ. ຍ່າງເອົາ ອັນໜຶ່ງບໍ່ມີລົດ ເຊົ້າມາ ຢູ່ຫັ້ນຕົ້ມມັນເດີ. ຄັນເຈົ້າຈະກິນ ເຮົາບໍ່ຈັກຢູ່ໃສ. ເອີຍ ບໍ່ເປັນຫຍັງດອກແມ່ ບໍ່ເປັນຫຍັງ ກິນນ້ຳໂຕນີ້ກໍໄດ້ນີ້ພີ່ນ້ອງເອີຍ ນ້ຳ ໂອ້ ໃສໄຫຼເຢັນພີ່ນ້ອງເອີຍ ກະຄັກພີ່ນ້ອງເອີຍ. ແຕ່ວ່າບໍ່ກະດຽດ ບໍ່ກະດຽດກໍຮັກສາ. ຫາ ຂໍພິທີເຈົ້າ. ບໍ່ເປັນຫຍັງດອກແມ່. ຂໍບໍ່ໃຫ້ ອັນນີ້ກໍກະປຸກນ້ຳ. ບໍ່ເປັນຫຍັງດອກແມ່ ລູກກໍມີນ້ຳຄືກັນ. ຂອບອົກຂອບໃຈຫຼາຍໆເດີແມ່ ລູກຊິໄປກ່ອນ. ຈະໄປຢູ່ກະອຳບໍ່? ຊິໄປທາງຈະເລີນໄຊ. ໂດຍ ໂດຍ ຂອບອົກຂອບໃຈຫຼາຍ. ເຮົາບໍ່ໄດ້ເຫັນດອກ. ເມິງນີ້ ເມິງນີ້ເພິ່ນຖາມແລ້ວ ແຕ່ອັນນັ້ນເພິ່ນຖາມ ໂດຍ ຄັນບໍ່ຖາມເມິງ ເຮົາກໍເປັນອຸທະຍານໄດ໋. ອໍ ເອົາແນວທາງຫຼວງເນາະ. ໂດຍ ໂດຍ ພີ່ນ້ອງເອີຍ ຊິໄດ້ເດີນທາງຕໍ່ ພີ່ນ້ອງເອີຍ. ສົມມຸດວ່ານະ ສົມມຸດວ່າຄັນບໍ່ແຈ້ງ ຖ້າເມິງເປັນຄູຢູ່ຈະເລີນໄຊເດ້. ໂດຍ ໂດຍ ພີ່ນ້ອງເອີຍ ຊິໄດ້ອອກເດີນທາງຕໍ່ແລ້ວ ພີ່ນ້ອງເອີຍ.